ສະບາຍດີພໍ່ແມ່ພີ່ນ້ອງ. ອັນຊິມີການແບ່ງປັນຈາກອັນການດື່ມເນາະ ທີ່ວ່າຜູ້ໃດມີອາຍຸປະມານ 45 ຫຼື 50 ຂຶ້ນໄປນີ້ເນາະ ມັນກໍມີເຄັດລັບຕົວໜຶ່ງທີ່ວ່າຄ່ອນຂ້າງຈະ ເຈົ້າຂອງມາໃຊ້ແລ້ວກໍໄດ້ຜົນເນາະ. ໜຶ່ງ ການນອນນີ້ຖືວ່າສຳຄັນທີ່ສຸດຕໍ່ຄົນເຮົາເນາະ. ນອນ ສົມມຸດຄົນແຕ່ລະຄົນເຮົາຕ້ອງນອນປະມານ 8 ຊົ່ວໂມງ ຕື່ນເຊົ້າມາມັນຈະໄດ້ກະປິດກະເປົາຫັ້ນແຫຼະເນາະ. ແຕ່ວ່າຂ້ອຍກໍມີຂໍ້ແບ່ງປັນ ຄືໜຶ່ງ ທີ່ຕາມທີ່ຂ້ອຍໄດ້ເຮັດມາດ້ວຍຕົວເອງເນາະ ກໍຖືວ່າເກີດຜົນດີເນາະ. ສ່ວນປະສົມຂອງມັນກໍບໍ່ໄດ້ມີຫຍັງຫຼາຍທີ່ເຮົາຫາກິນໄດ້ ຄືແບບບ້ານໆນີ້ນະເນາະ. ມັນກໍມີ ອັນນີ້ເຂົາເອີ້ນວ່າມະນາວເນາະ ແລ້ວກໍມີຜົງອົບເຊີຍທີ່ເປັນເຄື່ອງອົບແຫຼະ ແລ້ວກໍມີຕົວນີ້ ຂີງເນາະ ຂີງຝຸ່ນນະນະ ມັນເປັນຝຸ່ນນະນະ ຂີງບົດນະນະ ແລ້ວກໍມີອັນນີ້ເຂົາເອີ້ນວ່າຂະໝິ້ນເນາະ ຂະໝິ້ນ. ແລ້ວການເຮັດນີ້ມັນກໍມີແຕ່ວ່າເຮົາກໍມີແຕ່ເຮົາເອົາບັກຕົວນີ້ ຕົວຂະໝິ້ນເຮົານີ້ ເຮົາໃສ່ຕົວນີ້ເນາະ ເຮົາໃສ່ເຄິ່ງບ່ວງ ເຄິ່ງບ່ວງນ້ອຍກໍໄດ້ນີ້ ເຄິ່ງບ່ວງສ່ຳນີ້ກໍໄດ້ນີ້ ອັນນີ້ ນີ້ ຕົວນີ້ໃສ່ ໃສ່ແລ້ວກໍຜົງ ອັນນີ້ຜົງ ອັນນີ້ຜົງ ຜົງຕົວນີ້ກໍໃສ່ສອງ ແລ້ວຜົງນີ້ແມ່ນຜົງອັນນ່າ ເຂົາເອີ້ນວ່າຂີງ ແລ້ວກໍອົບ ອັນນີ້ກໍເອີ້ນວ່າຜົງອົບເຊີຍ ໃສ່ ອົບເຊີຍ ໃສ່ຊິກໍໄດ້ ນີ້ ນີ້ຊິ ນີ້ ຫຼັງຈາກນັ້ນຕໍ່ມາເຮົາກໍເອົາມະນາວ ມະນາວນີ້ຕ້ອງໃສ່ລູກໜຶ່ງເດີ ມະນາວເດີ ຕ້ອງໃສ່ປະມານໜ່ວຍໜຶ່ງເນາະ ໃສ່ ໃສ່ຕົວນີ້ ມະນາວນີ້ໃສ່ ນີ້ໃສ່ 50 ປີແລ້ວພີ່ນ້ອງເອີຍ. ໃສ່ໃນຕົວນີ້ ເຮົາບີບໃສ່ຕົວນີ້ ແຕ່ວ່າເຮົາຈະຕ້ອງໄດ້ເອົາເປືອກມັນໃສ່ຈັກປະມານເຄິ່ງຊີກເດີ ເພາະຍ້ອນຫຍັງ ເພາະວ່າໃຫ້ເປືອກມັນອອກເປັນນ້ຳຈາກຫັ້ນແຫຼະ ຈຶ່ງໃສ່ນີ້ ຊີກ ຫຼັງຈາກນັ້ນເຮົາກໍເອົານ້ຳຮ້ອນມາເຕີມໃສ່ ເອົານ້ຳຮ້ອນມາເຕີມໃສ່ ເຕີມນ້ຳອຸ່ນໃສ່ ນ້ຳຮ້ອນນີ້ໃສ່ເຄິ່ງໜຶ່ງ ເຮົາຄົນ ຄົນ ຄົນຊິ ຄົນແລ້ວກໍເຕີມນ້ຳອັນນີ້ ນ້ຳເຢັນໃສ່ເຄິ່ງໜຶ່ງ. ອັນນີ້ກິນທຸກໆເຊົ້າເດີ ເຊົ້າແລງກໍໄດ້ ຫຼືເຊົ້າ ເຊົ້າກັບແລງ. ອັນນີ້ເຄັດລັບຕົວນີ້ອາດຈະ ທຸກຄົນຈະສາມາດໄປລອງເຮັດເບິ່ງວ່າຊິແມ່ນແທ້ບໍ່ ຖ້າແມ່ນແທ້ກໍເອົາໄປປະຕິບັດເບິ່ງເນາະ. ໂອເຄ ເຈີກັນໃນຄລິບໜ້າ.